ມາເບິ່ງກິລາຊ່ວງເຮືອຢູ່ບຸນທາດຫຼວງ. ຄູ່ທີ 11 ສາວສອງ ປະເພດສາວສອງ. ຈະເປັນສາວສອງສີພາຍ ສາວສອງສີພາຍ ວ່າຕົວເຮືອຈະມີ ກຳລັງແຂ່ງຂັນກັນຢູ່. ເຮືອເຂົ້າເສັ້ນໄຊເທົ່າກັນ ມາເບິ່ງລະຫວ່າງນະຄອນຫຼວງກັບແຂວງສະຫວັນນະເຂດ. ສະຫວັນນະເຂດ ຕອນນີ້ຈະຕີແຊງແຮງດີໄດ້ຫຼືບໍ່ໄດ້ ເປັນຕິດຕາມ ຕິດຕາມຕອນນີ້. ສະຫວັນນະເຂດຈະນຳກະບອກກ່ຽວ ແຕ່ນະຄອນຫຼວງຂອງພວກເຮົາກໍພາຍເຂົ້າມາ ວ່າຈັ່ງໃດ ແຂວງສະຫວັນນະເຂດໜີໄດ້ ໜີໄປ ຫຼືວ່ານະຄອນຫຼວງໜີຂຶ້ນມາ ວ່າຈັ່ງໃດ ນະຄອນຫຼວງ ນະຄອນຫຼວງຊະນະຫວາ? ເຂົ້າໄປ ໃຊ່ ຊະນະ ນະຄອນຫຼວງ. ເອົາ ພີ່ນ້ອງເຮົາ ເຮືອທີ່ແຂ່ງຂັນລົງມາ ປະເພດຍິງ ບໍ່ຊ້ຳແລ່ນ 10 ກິໂລ. ເປັນນັກກິລາທັງສອງທີມ ປະເພດຍິງຈະໄດ້ສ່ວນສຸດທ້າຍ ສຸດທ້າຍທາງສະຫວັນນະເຂດ ແລະ ສຸດທ້າຍນະຄອນຫຼວງ. ໂອ້ ຍັງມີແຮງເນາະ ຍັງມີແຮງຢູ່. ນີ້ສະຫວັນນະເຂດຕົວະ. ເອີ.